ຖ້າຫາກວ່າ C ຂອງອາຊິດ ແລ້ວກະ C ຂອງບາເຊີນີ້ນະ ມັນເລີ່ມຕົ້ນເທົ່າກັນ, ນັ້ນກໍຄືມັນຄວາມເຂັ້ມຂຸ້ນເທົ່າກັນຕັ້ງແຕ່ຕົ້ນ. C ຂອງອາຊິດກັບ C ຂອງບາເຊີ ຄືມັນເລີ່ມຕົ້ນເທົ່າກັນ. ເທົ່າກັນ. ມັນເລີ່ມຕົ້ນເທົ່າກັນ. ອາຊິດ ແລະ ບາເຊີມັນເລີ່ມຕົ້ນເທົ່າກັນ. ດັ່ງນັ້ນ ເມື່ອມັນເຂົ້າສູ່ພາວະທີ່ເປັນຈຸດສົມມູນ, ດັ່ງນັ້ນບໍລິມາດທີ່ມັນຈະມາປະຕິກິລິຍາກັນ ມັນຕ້ອງມີບໍລິມາດທີ່ເທົ່າກັນ. V ມັນຕ້ອງເທົ່າກັນ, ບໍລິມາດເທົ່າກັນ. ບໍລິມາດຂອງອາຊິດຈະເທົ່າກັບບໍລິມາດຂອງບາເຊີ, ເພາະວ່າມັນເລີ່ມຕົ້ນເທົ່າກັນ, ໂມນມັນຕ້ອງເທົ່າກັນ, ເພາະວ່າອັດຕາສ່ວນໂມນມັນກະທັງເທົ່າກັນເດ້ ໃນປະຕິກິລິຍາຄັ້ງນີ້. ໝົດແບບດຽວກັນ, ກຳນົດເບິດສອງ. ຖ້າ C ກັບອັນນີ້ມັນເລີ່ມຕົ້ນເທົ່າກັນ, ໝາຍຄວາມວ່າ V ມັນຕ້ອງເທົ່າກັນຕະຫຼອດຢູ່ແລ້ວ. ຖ້າມັນເທົ່າກັນຕະຫຼອດ, ດັ່ງນັ້ນເກືອທີ່ເກີດຂຶ້ນຈະຕ້ອງເຈືອຈາງລົງເຄິ່ງ, ເອີຍ ມັນຈະຕ້ອງເຈືອຈາງລົງເຄິ່ງໜຶ່ງ. ມັນຈະຕ້ອງເຈືອຈາງລົງເຄິ່ງໜຶ່ງເນາະ. ດັ່ງນັ້ນຖ້າຫາກວ່າເກືອກັບບາເຊີ ສົມມຸດວ່າເພິ່ນໃຫ້ຄວາມເຂັ້ມຂຸ້ນມາ 0.1 ໂມລາ, ເຮົາຮູ້ໂລດວ່າ ເມື່ອປະຕິກິລິຍາສຸດທ້າຍທີ່ເກີດຂຶ້ນນະ, ເກືອທີ່ເກີດຂຶ້ນມັນຈະຕ້ອງມີຄວາມເຂັ້ມຂຸ້ນ 0.05 ໂມລາ. ເຫັນບໍ່? ເຮົາບໍ່ທັນໄລ່ ເຮົາກໍຕ້ອງຮູ້ເອງ, ມັນຈະໄດ້ໄວໃນການຄິດໄລ່. ດັ່ງນັ້ນຈຶ່ງເທົ່າກັນ ເຮັດໃຫ້ ດຽວຊິພິສູດຕົວນີ້ໃຫ້ເບິ່ງວ່າ ຈາກສູດຕົວນີ້ແຫຼະ ເຮົາຊິພິສູດໃຫ້ເບິ່ງ. ເລີ່ມຕົ້ນເທົ່າກັນ V ອາຊິດຕ້ອງເທົ່າກັບ V ບາເຊີ. ດັ່ງນັ້ນຈຶ່ງເຮັດໃຫ້ ສົ່ງຜົນສະທ້ອນ ເຮັດໃຫ້ C ເກືອຕ້ອງເຈືອຈາງລົງເຄິ່ງໜຶ່ງ. ໜຶ່ງ. ງົງບໍ່? ງົງບໍ່? ບໍ່ງົງເນາະ. ຄັນເຄິ່ງໜຶ່ງນີ້ ງົງໜັງສືເຫັນບໍ່? ຂຽນເມົາເດ້ ມັນກໍເລີຍເຮັດໃຫ້ໜັງສືຂີ້ລ້າຍ. ປົກກະຕິຂຽນງາມໄໝເນາະ? ໂອເຄ. ແມ່ນເນາະ? ບັດນີ້ຊິພິສູດໃຫ້ເບິ່ງວ່າ ມັນເຈືອຈາງລົງເຄິ່ງໜຶ່ງໄດ້ຈັ່ງໃດ? ຄວາມຈິງຄັນຄົນກຳພື້ນຖານມາແໜ້ນນີ້ ຮູ້ແລ້ວເນາະວ່າເປັນຫຍັງມັນຄ່ອຍເຈືອຈາງລົງເຄິ່ງໜຶ່ງ. ອ້າວ ບໍລິມາດກັບບໍລິມາດບວກກັນ ເຫັນເນາະ? ເດ້ ຈາກທີ່ວ່າຄວາມເຂັ້ມຂຸ້ນເທົ່າ C ຈະເທົ່າກັບໂມນຄູນພັນ ສ່ວນ V ເນາະ ສ່ວນ V ອັນເນາະ ຈາກທີ່ວ່າ C ເທົ່າໂມນຄູນພັນສ່ວນ V ແລ້ວກະນອກຈາກນີ້ N ມັນກະເທົ່າກັບ CV ສ່ວນພັນ. ເຮົາຈະນຳໃຊ້ສູດພວກນີ້ເນາະ ເຂົ້າໄປແທນຕົວນີ້ເນາະ. ມາເບິ່ງ ຄືວ່າໂມນໂຕນາຕີ ອັນນີ້ທີ່ໃຊ້ມັນໄດ້ມາຈາກໃສ? CV ສ່ວນພັນເນາະ ນັ້ນກໍຄືໂມນຂອງນາຕີ OH ນີ້ ທີ່ໃຊ້ນີ້ ມັນຈະເທົ່າກັບ C C ກໍຄື C ຂອງບາເຊີ ຂອງນາຕີຮີດຣອກຊິດນີ້ແຫຼະ ຄູນ V ຂອງມັນຫັ້ນ V ຂອງນາຕີຮີດຣອກຊິດນີ້ ສ່ວນພັນເນາະ ສ່ວນພັນ. ເຮົາເອົານຳເຂົ້າໄປແທນເຂົ້າທາງໃນ ເຮົາເອົານຳເຂົ້າໄປແທນເດີ ມັນຊິເປັນຈັ່ງໃດ? ໂອເຄ ພັນກັບ ຈະສັງເກດເຫັນວ່າພັນກັບພັນຕັດກັນໄດ້ເນາະ ພັນກັບພັນຕັດກັນ. ດັ່ງນັ້ນເຮົາຈຶ່ງໄດ້ເປັນ ຄູ ວາມເຂັ້ມຂຸ້ນຂອງ CH3COO ລົບນີ້ ຈຶ່ງເທົ່າກັນກັບ 1000 ກັບ 1000 ຕັດກັນນະເນາະ ຈຶ່ງໄດ້ເປັນຄວາມເຂັ້ມຂຸ້ນຂອງ NaOH. ຖາມຄວາມເຂັ້ມຂຸ້ນຂອງ NaOH ໃນທີ່ນີ້ເຮົາກຳນົດວ່າມັນເລີ່ມຕົ້ນເທົ່າກັບອາຊິດ ໝາຍຄວາມວ່າ ຖ້າສົມມຸດເດີ ສົມມຸດວ່າມັນເລີ່ມຕົ້ນຢູ່ 0.1 ຕໍ່ມາ ບໍລິມາດມັນເລີ່ມຢອດ ຢອດ ຢອດລົງມາ ຢອດລົງມາ 500 ດັ່ງນັ້ນ ອາຊິດ ຢອດບາເຊີລົງມາ 500 ອາຊິດມັນຕ້ອງ 500 ນຳ. ເຊິ່ງຄວາມເຂັ້ມຂຸ້ນມັນ ເນື່ອງຈາກວ່າເຮົາກຳນົດວ່າມັນເທົ່າກັນ ດັ່ງນັ້ນ ຄວາມເຂັ້ມຂຸ້ນຂອງອາຊິດກໍຕ້ອງ 0.1 ນຳເນາະ ຊິແທນໃສ່ນີ້ກໍໄດ້ ເປັນຄວາມເຂັ້ມຂຸ້ນຂອງອາຊິດກໍໄດ້ ບໍ່ບັນຫາເນາະ. ຄູນໃຫ້ຫຍັງ? ຄູນໃຫ້ V ຂອງມັນ V ຂອງນາຕີ ສ່ວນໃຫ້ເທົ່າໃດ? ສ່ວນໃຫ້ V ທາດລະລາຍ V ທາດລະລາຍກໍຄື V ຂອງອາຊິດ ບວກໃຫ້ V ຂອງບາເຊີ ເຊິ່ງເຮົາກຳນົດວ່າມັນເປັນສອງເທື່ອໄດ້ບໍ່? ເພາະວ່າບວກກັນ ມັນເທົ່າກັນເດ້ 500 ບວກ 500 ສົມມຸດວ່າ ເຫັນນະ? ດັ່ງນັ້ນສັງເກດ V ກັບ V ຕັດກັນໄດ້ນະ. V ຕົວນີ້ກັບ V ຕົວນີ້ອັນດຽວກັນເດ້. ດັ່ງນັ້ນໝາຍຄວາມວ່າເຮົາຈຶ່ງໄດ້ເປັນຄວາມເຂັ້ມຂຸ້ນຂອງມັນຫຼຸດລົງເຄິ່ງໜຶ່ງເດ້ ເຫັນນະ? ອັນນີ້ຄື CNA ຈະຫຼຸດລົງເຄິ່ງໜຶ່ງ. ອັນນີ້